ສະບາຍດີ ໝູ່ເພື່ອນຊາວໄກ່ຕີໝົດທຸກຄົນ ມາເຈີກັບພໍ່ພັນຫຼັກເຮົາເນາະ ເຈົ້າລວຍຊັບ ແສງສະຫວ່າງຟາມ ເປັນພໍ່ພັນຫຼັກອີກໂຕໜຶ່ງເນາະ ທີ່ວ່າເຊັກເບິ່ງ ເຊັກເບິ່ງເທື່ອໜຶ່ງແລ້ວເນາະ ເຂົ້າຕາເລີຍ ເປັນທາຍາດຂອງຂາວພາລວຍ ພີເອັມເອັມ ລູກເທບເນາະ ສາຍແມ່ກໍເປັນສາຍມົດດຳ ສາຍນີ້ຫຼັງອາຊີບ ບໍ່ຫ້າຫົວ ເຊັກເບິ່ງແລ້ວແວວດີ ແວວດີ ຕີໄມ່ນານ ຕີໜ້າດຳເນາະ ພວກນີ້ເນາະ ເຊິ່ງຕອນນີ້ກຳລັງປະສົມພັນກັບສາຍສາມອຽວເນາະ ສາຍເພັດດຳ ແມ່ເພັດດຳ ເປັນສາຍເລືອດສັດດຳເນາະ ສັດດຳສາມອຽວ ແຂງສະໂລດີໆ ປີນີ້ໜ້າຈະມີໄກ່ຫຼິ້ນຫຼາຍລະປີນີ້ ກຳລັງແຜ່ພັນ ລໍອາຍຸ ໂຕນີ້ກໍລໍອາຍຸເນາະ ລໍອາຍຸອີກປະມານ ອອກເດືອນ 11 ເນາະ ຈຶ່ງຊິໄດ້ທຳເນື້ອທຳໂຕລົງສັງວຽນ. ພໍ່ພັນຫຼັກເລີຍນີ້ ຊື່ຂາວ ຂາວລວຍຊັບ. ພໍ່ເພິ່ນນີ້ກໍສະຖິຕິສີ່ໄຟເນາະ ສີ່ໄຟເງິນແສນ ໄຟສຸດທ້າຍລະແມ່ນໄປຈຳຢູ່ໄທ 6,600,000 ບາດ ຄູ່ຕໍ່ສູ້ຖອນເນາະ ຄູ່ຕໍ່ສູ້ປ່ວຍ. ເປັນໄກ່ມີແຂ້ງສະໂລ ເປັນໄກ່ບໍ່ຫ້າຫົວ. ເອົາສາຍແມ່ເປັນສາຍມົດດຳເນາະ ພີເອັມເອັມ ລູກເທບ ພໍ່ກໍຂາວພາລວຍ ພີເອັມເອັມ ລູກເທບ. ສາຍນີ້ບໍ່ໜ້າພາດ ຄັນຜູ້ໃດຕິດຕາມທາງເຟສບຸກນີ້ຊິຮູ້ດີເນາະ ສາມອຽວເມືອງລາວນີ້ ສີສັນງາມ ໜ້າຕາ ເປັນໄກ່ຮູບຊົງດີແລ້ວແຫຼະ ເໝາະເປັນພໍ່ພັນໄກ່ໂຕນີ້ ໜ້າຕາ ເກັດແຂ້ງເກັດຂາເນາະ ເປັນໄກ່ຕຳລາເລີຍແຫຼະ ເດືອຍຕ່ຳ. ຊ້ອມຄັ້ງແລກກໍຖືວ່າຜ່ານເນາະ ມີແຂ້ງສະໂລ ມີຄົບທຸກຢ່າງທີ່ໄກ່ມວຍມີ ເປັນແຂ້ງຕີໃຫ້ດຳໄວ ໄກ່ໂຕນີ້ ເປັນໄກ່ທີ່ວ່າ ຄັນວ່າມີວາສະໜາດີນີ້ ຊົນແພງສະບາຍໄກ່ໂຕນີ້. ມີແຂ້ງສະໂລ ມີແຂ້ງສະໂລ ເປັນໄກ່ບໍ່ຫ້າຫົວພວກນີ້ ເປັນພໍ່ພັນຫຼັກເລີຍນີ້. ສົມເອົາລູກ ລໍຖ້າອາຍຸ ແຕ່ວ່າກໍອີກຊິປະມານເດືອນ 11 12 ພຸ້ນແຫຼະເນາະ. ອັນນີ້ກໍເປັນຄອກຂອງປະສົມ ສົມໜ້ອຍໆ ປີນີ້ບໍ່ໄດ້ສົມຫຼາຍ. ສົມພໍໄດ້ຫຼິ້ນ. ສາຍແມ່ເຮົາກໍມີຢູ່ສອງສາມສາຍທີ່ເອົາປະສົມ. ຊິມາໃຫ້ເບິ່ງບັນຍາກາດແບບລ້ຽງແບບນອກໆ ບ້ານນອກໆ. ນີ້ຄືແມ່ສັດດຳ ສັດດຳ ໃກ້ແລ້ວເນາະ ໂອ້ ຈັກໜ່ອຍ ແມ່ພັນຫຼັກ VIP ແຂ້ງສະໂລ ບໍ່ຄວນພາດ. ຕໍ່ມານີ້ກໍເປັນສາຍຂຸນສຶກເນາະ ຂຸນສຶກອາເທີ ບໍ່ໜ້າພາດ ລັວໆເລີຍພວກນີ້. ລ້ຽງບໍ່ຫຼາຍ ລ້ຽງພໍໄດ້ເບິ່ງ. ນີ້ກໍເປັນອີກຊຸດ ອັນນີ້ກໍເປັນລູກ ເງິນແຊມເນາະ ຍັງເຫຼືອແຕ່ເທົ່ານີ້ແຫຼະ ຂາຍອອກໄປຈົນໝົດລະ. ຊຸມນີ້ກໍເປັນໄກ່ 3 ເດືອນ 3 ເດືອນປາຍ ລູກແຊມເນາະ ເສືອໃຫຍ່ເສືອໝອກ ເສືອໃຫຍ່ແຊມ 330 ລ້ານ ຜ້າຂາວ ສາຍພໍ່ສາຍເສືອໝອກ ສາຍແມ່ເສືອໝອກເນາະ ແຊມ 110 ລ້ານ 88 ລ້ານ ສາມສີ່ຖ້ຽວເນາະ ພໍ່ນີ້ ເພິ່ນຫຍອກກັນ ແລ້ວກໍມີແຂ້ງສະໂລ ມີລົວ ເປັນສາຍເລືອດທີ່ເປັນລູກເທບເນາະ ທີ່ແບ່ງມານຳເສຍແປັບ ເສຍແປັບຄອງເມືອງ ເພິ່ນແບ່ງໃຫ້ພັດທະນາ ແຕ່ວ່າທີ່ຈິງມີ 20 ໂຕ 20 ກວ່າໂຕເນາະ ເພາະວ່າກໍຂາຍອອກໄປ ແບ່ງທີມງານໄປພັດທະນາຕໍ່ຍອດ ເຫຼືອແຕ່ສ່ຳນີ້ເນາະ ເຫຼືອໄກ່ຫ້າໂຕ ໄກ່ 20 ໂຕ ເຫັນຫຍອກກັນແລ້ວກໍມີແຂ້ງລົວ ແຂ້ງສະໂລ ຄົບຊຸດ ບໍ່ຈຳເປັນລ້ຽງຫຼາຍ ລ້ຽງນ້ອຍໆ ແຕ່ເນັ້ນຄຸນນະພາບ. ນີ້ກໍເປັນບ່ອນໄກ່ ປ່ອຍໄກ່ ຊ່ວງນີ້ໄກ່ບໍ່ຫຼາຍ ບໍ່ໄດ້ເນັ້ນສົມຫຼາຍ ເພາະວ່າຫາແຕ່ເອົານຳເຂົ້າ. ບັນຍາກາດເນາະ ທ້ອງຟ້າກໍສີຟ້າງາມສຸດນີ້ ປຸກໆໆ ມີອີກແມ່ໜຶ່ງເນາະ ອັນນີ້ນຳເຂົ້າມາ ຂຸນສຶກອາເທີ ມີຊິມາຊິເປັນຈັ່ງໃດເນາະ ກຳລັງໃຫຍ່ ແບ່ງນຳໝູ່ມາ ແບ່ງນຳເສຍໂຍມາແຕ່ໄຊຍະບູລີ ຊຸມລາຊາໂສກ ໜ້າພາດ. ນີ້ກໍເປັນບັນຍາກາດ ອາກາດອ້ອມໆ ຊຸມເນາະ ລ້ຽງແບບທຳມະຊາດ ປ່ອຍ ບໍ່ໄດ້ລ້ຽງແບບເລັງຫົວຫອກຫົວອາຫານຫຍັງເນາະ. ເບິ່ງພາບບັນຍາກາດລວມໆ ລ້ຽງພໍໄດ້ແຍງເນາະ ຫຼັງຈາກເລີກວຽກເລີກງານມາ ກໍພໍໄດ້ເບິ່ງ ພໍໄດ້ເກືອ ພໍໄດ້ມີກິດຈະກຳເຮັດ. ແຕ່ຜູ້ໃດສົນໃຈກໍຕິດຕໍ່ມາເດີ ທາງເຟສບຸກເນາະ ຂຽນພາສາລາວ ແສງສະຫວ່າງຟາມ ເປັນພາສາລາວເນາະ ມີເຟສໜຶ່ງເຟສດຽວເທົ່ານັ້ນ. ເອົາ ຂໍຈົບຄລິບແຕ່ສ່ຳນີ້ເດີ. ຂອບໃຈ ຂອບໃຈທີ່ຕິດຕາມໝົດທຸກຄົນ.